ເອົາ ສະບາຍດີເນາະ ເຮົາຊິມາແກະກ່ອງ Xiaomi Mi Band 5 ສັ່ງມາແຕ່ຈີນ ເບິ່ງວ່າມັນມີຫຍັງແດ່. ອັນນີ້ໃບຮັບປະກັນ ອັນນີ້ສັ່ງມາແຕ່ຈີນ ມີ NFC ມາລອງແກະກັນເບິ່ງ. ໂອ້ ຍັງມີຊິວຢູ່. ໂອ້ ແກະຍາກແທ້. ຢູ່ໃນກ່ອງກະມີແຄ່ນີ້ ຄູ່ມືພາສາຈີນ. ອັນນີ້ຕົວກ່ອງ ອັນນີ້ຕົວ Mi Band 5. ໃຊ້ມືດຽວຈະບໍ່ຖະໜັດ. ປັບ ປຸບ ນີ້ ມີໄຟຢູ່. ມັນຕ້ອງໄດ້ເຊື່ອມຕໍ່ໂທລະສັບກ່ອນ ເຊື່ອມໃຫ້ເບິ່ງເລີຍ. ຕົວນີ້ແມ່ນຫົວສາກມັນ ຕົວ Mi Band ຕົວໃໝ່ມັນຈະໄດ້ໃສ່ຫົວສາກແບບແມ່ເຫຼັກ. ມັນຢູ່ໃສວະ? ໂອ້ ຢູ່ນີ້ ຈະເປັນແນວນີ້ ດຶງດັງ ດຶງດັງ. ມາລອງເຊື່ອມໂທລະສັບເບິ່ງ ໄດ້ເທົ່ານີ້ ອຸປະກອນ. ມາ ເຮົາຈະມາລອງເຊື່ອມກັບໂທລະສັບ ດຽວຈະໃຫ້ເບິ່ງ. ເຮົາມີ Mi Fit ຢູ່ແລ້ວເນາະ ເຮົາ Mi Fit ເຂົ້າໄປ agree S ເປັນ Mi Band ເປີດບລູທູດ ມັນຈະຊອກຫາອຸປະກອນ. ດຽວນີ້ອຸປະກອນເຮົາກໍໂອເຄ ກົດໝາຍຖືກ. ໜ້າຈໍມັນ 1.1 ນິ້ວ ເປັນ AMOLED. ນີ້ມັນຈະປ່ຽນເປັນພາສາອັງກິດໃຫ້ເລີຍ. ຕົວນີ້ແມ່ນລອມຈີນ. ອັນນີ້ຕ້ອງໄດ້ໄປຕັ້ງຄ່າ. ອັນນີ້ມັນບອກວິທີໃຊ້ຢູ່ໃນທາງໂທລະສັບ. ມັນກຳລັງອັບເດດ ຫາກໍເປີດມາໃໝ່ໆ. ມັນຈະໃຊ້ເວລາອັບເດດໜ້ອຍໜຶ່ງ. ຫາກໍໄດ້ເຄື່ອງ ເອົາມາເປີດໃຫ້ເບິ່ງເລີຍ. ເຄື່ອງສັ່ງມາແຕ່ຈີນ ຢູ່ລາວແພງພຸ້ນ ຢູ່ຈີນມັນຈະຖືກກວ່າ. ຖືກກ່ອນກໍຖືກກ່ອນປະມານ 30-40 ພັນ. ດຽວມັນຈະຂຽນວ່າອັບເດດ ຢູ່ໃນ Mi Band. ສາຍຈະເປັນສາຍໜັງລູກຕຸ້ມ. ໜ້າຈໍຈະໃຫຍ່ກວ່າ Mi Band 4 ໜ້ອຍໜຶ່ງ. ອັນນີ້ແມ່ນ ມັນຈະຂຽນມີແສງ ເຫັນຢູ່ ມັນຈະຂຽນມີແສງ ກໍມີແມ່ເຫຼັກທີ່ໄວ້ສາກ. ຕົວນີ້ແມ່ນວັດຫົວໃຈ ຄວາມດັນ. ຖ້າມັນກ່ອນແປັບໜຶ່ງນີ້. ເດ ຫຼັງຈາກມັນອັບເດດເສັດ ໜ້າຕາມັນຈະເປັນແນວນີ້ ມັນຈະຂຶ້ນ Mi Band 5. ເຮົາກໍມາເບິ່ງຢູ່ໃນ Mi Band ເຮົາ. ໜ້າປັດນີ້ເລືອກຢູ່ Install ເລີຍ. ມີບັກຫຼາຍໆໜ້າ. ຖ້ານ້ອງບໍ່ມັກຕົວນີ້ ເຮົາກໍໄປເລືອກຕົວໃໝ່. ມັນມີໂປຣແກຣມອີກໂປຣແກຣມໜຶ່ງຊື່ວ່າ Xiaomi Wear ຕົວນີ້ເນາະ ຄລິກເຂົ້າໄປ. ມັນຈະຂຶ້ນ device ໃຫ້ເຮົາ add. ຕ້ອງເລືອກ device ກ່ອນ. ອັນນີ້ຍັງບໍ່ໄດ້ add ມັນ ຕ້ອງໄປ add device ກ່ອນ. ຕົວນີ້ມັນນັ້ນ ມັນຈະມີອັນໜ້ານັ້ນຫຼາຍ widget ຫຼາຍ. ມາເບິ່ງຕົວນີ້ກໍໄດ້. ຕົວນີ້ ຕົວນີ້ກໍໜ້າຮັກ ລອງໂຫຼດເບິ່ງກ່ອນ. ນີ້ ໄດ້ລະ ໂຫຼດແປັບດຽວບໍ່ດົນ. ເອົາ ຈະລອງຫຼິ້ນ ມີໃຫ້ເບິ່ງ. ຕົວນີ້ມັນຈະບໍ່ຮອງຮັບພາສາລາວ. ຮາດເຣດ ມັນຕ້ອງໄດ້ໃສ່ກ່ອນ ຈຶ່ງແທັກໄດ້. ອັນນີ້ແມ່ນເວລາໃຈຮ້າຍມາ. ເລື່ອນປິດເປີດເພງກໍໄດ້. Notification ການແຈ້ງເຕືອນ ເຮັດອີເວັນ ວີເຈັດ ເວີກເອົາ ມີຫຼາຍຢ່າງ. ເໝາະກັບຄົນໃຊ້ອອກກຳລັງກາຍໜັກ. ນີ້ມັນຈະມີກາດມາພ້ອມ. ຕົວນີ້ເປັນ NFC. ຄົ້ນຫາໂທລະສັບນີ້ມີ Alipay ພ້ອມ. ສົມມຸດຄົນຢູ່ຈີນ ຈ່າຍເງິນຜ່ານ Alipay. ຕົວນີ້ມັນຕ້ອງເປີດກ່ອງກ່ອນ. ມື້ນີ້ຄລິບເຮົາກໍຈົບພຽງເທົ່ານີ້. ມາເປີດກ່ອງແລ້ວກໍລອງຫຼິ້ນ Mi Band 5. ເວລາສາກມັນ ມັນຈະຊຸບເຂົ້າ ປຶບ ເອົາໄປສາກໄດ້ເລີຍ.